ຈົ່ງຊົມຊື່ນຍິນດີໃນອົງພະຜູ້ເປັນເຈົ້າທຸກເວລາ. ຈົ່ງຊົມຊື່ນຍິນດີເຖີດ. ຈົ່ງໃຫ້ໃຈອ່ອນສຸພາບຂອງເຈົ້າທັງຫຼາຍປາກົດແກ່ຄົນທັງປວງ. ອົງພະຜູ້ເປັນເຈົ້າຊົງຢູ່ໃກ້ແລ້ວ. ອາເມນ. ຂ້າແດ່ພະບິດາເຈົ້າຂອງຟ້າສະຫວັນ ຜູ້ຊົງສ້າງໂລກສັບພະສິ່ງທັງປວງ ນ້ອມນະມັດສະການພະອົງ ສັນລະເສີນພະອົງເຈົ້າ. ພະອົງຊົງເປັນພະເຈົ້າທີ່ແສນດີ, ພະອົງມີຄວາມຮັກ, ຄວາມເມດຕາ, ມີຊີວິດຕັ້ງແຕ່ທຳອິດ. ຂອບຄຸນທີ່ພະອົງຊົງປະທານຊີວິດລົມຫາຍໃຈແກ່ພວກຂ້າພະອົງ ເຕັມມາດ້ວຍຄວາມປອດໄພ, ເຂົ້ານ້ຳປາອາຫານ ທຸກສິ່ງທຸກຢ່າງ. ຂ້າພະອົງ, ພວກຂ້າພະອົງທຸກຄົນສາລະພາບຂອງບາບກຳຕໍ່ພະອົງທີ່ໄດ້ຜິດພາດຕໍ່ພະອົງເຈົ້າໃນອະດີດທີ່ຜ່ານມາ ໃນການປາກເວົ້າຈາ ການກະທຳໃນທິດທີ່ບໍ່ດີນັ້ນ ກໍຂໍພະອົງຈົ່ງໃຫ້ອະໄພ ແລະ ຂໍໃຫ້ຫຼຸດພົ້ນການຊົ່ວສ່ວນລອງ. ຕໍ່ໄປຂ້າພະອົງຂໍເຊີນພະອົງເຈົ້າຈົ່ງຢູ່ສະຖິດຢູ່ທ່າມກາງພວກຂ້າພະອົງ ແລະ ອວຍພອນໃຫ້ທຸກໆຄົນໄດ້ຮັບພອນຈາກພະອົງ ຈະເຮັດຈະທຳສິ່ງໃດນັ້ນ ກໍຂໍໃຫ້ເປັນຕາມນ້ຳພະໄທຂອງພະອົງ ສັນລະເສີນພະອົງເຈົ້າ. ຂໍໃຫ້ພວກຂ້າພະອົງສັນລະເສີນພະອົງດ້ວຍຊີວິດຈິດໃຈ. ຕອນນີ້ພວກຂ້າພະອົງຂໍອະທິຖານເພື່ອອາຈານທີ່ຈະມາເປັນຂວັນໃຫ້ທຸກຄົນ ທຸກໆພະແນກ ຂໍພະອົງຊົງສະຖິດນຳພາເພິ່ນ ດ້ວຍເຫດວ່າລາຊະຈັກ ລິດອຳນາດ ພະລັດສະໝີ ກໍເປັນຂອງພະອົງສືບໆໄປເປັນນິດ. ອະທິຖານອ້ອນວອນທູນຂໍດ້ວຍພະນາມພະເຢຊູຄຣິດເຈົ້າ. ອາເມນ. ໂທດກໍດີເນາະ ເປັນຫ່ານ ຫ່ານໄດ້ສ້າງ. ຂໍເຊີນພີ່ນ້ອງຮຽນເຊີນ ຕົວ ຫໍ ຕົວ ຖ ຜິດ. ສະບາຍດີ ສະບາຍດີພໍ່ແມ່ພີ່ນ້ອງ ສະບາຍດີພະເຈົ້າທຸກຄົນເນາະ. ຂອບຄຸນພະເຈົ້າທີ່ວ່າພະເຈົ້າໄດ້ປິ່ນປົວພະຍາດພວກເຮົາ ໃຫ້ພວກເຮົາໄດ້ຫາຍດີ ແລະ ມາເຈີກັນອີກເນາະມື້ນີ້ເນາະ. ແລ້ວກໍຂອບຄຸນພະເຈົ້ານຳພໍ່ແມ່ພີ່ນ້ອງທຸກຄົນເດີ ທີ່ໄດ້ອະທິຖານເຜື່ອຫຼາຍຄົນທີ່ບໍ່ສະບາຍເນາະ. ແລ້ວກໍຍ້ອນວ່າພະຄຸນ ແລະ ຄວາມຮັກຂອງພະເຈົ້າ ພວກເຮົາກໍຈຶ່ງໄດ້ມາເຫັນໜ້າກັນອີກເນາະ. ເຊີນພໍ່ແມ່ພີ່ນ້ອງທຸກທ່ານຮ່ວມໃຈກັນອະທິຖານ. ຂອບຄຸນພະເຢຊູສຳລັບວັນໃໝ່, ຂອບຄຸນສຳລັບພະວິນຍານບໍລິສຸດຂອງອົງພະເຢຊູຄຣິດເຈົ້າ ທີ່ສະຖິດຢູ່ທີ່ນີ້ນຳພວກຂ້ານ້ອຍ ຢູ່ໃນຫົວໃຈພວກຂ້ານ້ອຍ. ພວກຂ້ານ້ອຍຍັງຄິດເຖິງພໍ່ແມ່ພີ່ນ້ອງຫຼາຍຄົນທີ່ຍັງບໍ່ຮູ້ເລື່ອງພະເຢຊູ ແລະ ກໍຫຼາຍຄົນທີ່ຍັງບໍ່ໄດ້ເຂົ້າໃຈເລື່ອງຄວາມຮັກຂອງພະເຢຊູ. ກໍຂໍອະທິຖານໃຫ້ພະເຈົ້າໄດ້ຍິນໄດ້ຟັງໃນມື້ໜຶ່ງ ຕາມເວລາຂອງພະເຈົ້ານັ້ນເຖີດ. ພວກຂ້ານ້ອຍຍັງຄິດເຖິງພໍ່ແມ່ພີ່ນ້ອງຫຼາຍຄົນຜູ້ທີ່ຍັງນອນໂຮງໝໍບໍ່ສະບາຍ, ຂໍພະອົງເຈົ້າໄດ້ສົ່ງແພດຜູ້ປະເສີດໄປຊ່ອຍແພດຊ່ອຍໝໍ ໃຫ້ແພດໝໍໄດ້ມີກຳລັງສະຕິປັນຍາເພີ່ມຂຶ້ນຫຼາຍໆທຸກວັນ ໃຫ້ໄດ້ຊ່ອຍຄົນເຈັບຄົນປ່ວຍທີ່ຕ້ອງການຄວາມຊ່ວຍເຫຼືອໃນປັດຈຸບັນນີ້. ແລະ ພວກຂ້ານ້ອຍຍັງຄິດເຖິງປະເທດອາເມລິກາ, ພວກຂ້ານ້ອຍໄດ້ມາຢູ່ນີ້ກໍຍ້ອນວ່າພະຄຸນ ແລະ ຄວາມຮັກຂອງພະອົງເຈົ້າ. ຂໍພະອົງເຈົ້າໃຫ້ພອນປະເທດອາເມລິກາ, ໃຫ້ພອນປະທານາທິບໍດີທຸກທ່ານ, ຜູ້ໃໝ່ຜູ້ເກົ່າ, ທຸກຜູ້ນຳທຸກຄົນທີ່ນັ່ງເຮັດງານຢູ່ສະພາຕ່ຳສະພາສູງ, ຢູ່ແຫ່ງໃດ ຂໍໃຫ້ໄດ້ພະພອນອັນເຫຼືອລົ້ນມາຈາກພະອົງເຈົ້າ. ແລະ ທຸກສິ່ງຢ່າງທີ່ພວກຂ້ານ້ອຍໄດ້ຮູ້ໃນວັນນີ້ ກໍຍ້ອນວ່າພະເຈົ້າໄດ້ໃຫ້ຮູ້. ແລະ ພວກຂ້ານ້ອຍຍັງຄິດເຖິງທະຫານຕຳຫຼວດທຸກທ່ານ, ທະຫານຫຼາຍພະແນກເນາະ, ພະອົງເຈົ້າກໍຮູ້. ກໍຂໍພະອົງເຈົ້າຊູກຳລັງ ແລະ ຄອບຄົວເພິ່ນທຸກຄົນ, ກໍຂໍໃຫ້ຢູ່ດີມີແຮງ ແລະ ກໍຂໍໃຫ້ເປັນໄປຕາມນ້ຳພະໄທຂອງພະອົງເຈົ້າ. ສ່ວນພວກຂ້ານ້ອຍຢູ່ທີ່ນີ້ ກໍພວກຂ້ານ້ອຍກໍຂໍສັນລະເສີນຍົກຍ້ອງພະອົງເຈົ້າຮ່ວມກັນ. ຂໍໃຫ້ພະເຢຊູໄດ້ຮັບກຽດໃນວັນນີ້ ແລະ ສືບໆໄປເປັນນິດ. ພວກຂ້ານ້ອຍຮັກພະເຢຊູສຸດໃຈ ແລະ ພວກຂ້ານ້ອຍກໍຈະຂໍອະທິຖານນຳກັນ ຕາມທີ່ພະອົງເຈົ້າໄດ້ສອນໃຫ້ພວກຂ້ານ້ອຍໃນພະທຳຄຳພີໄດ້ກ່າວວ່າ: ຂ້າແດ່ພະບິດາຂອງຂ້າພະອົງທັງຫຼາຍ ຜູ້ຊົງສະຖິດໃນສະຫວັນ, ຂໍໃຫ້ພະນາມຂອງພະອົງເປັນທີ່ເຄົາລົບບູຊາ. ຂໍໃຫ້ລາຊະອານາຈັກຂອງພະອົງມາຕັ້ງຢູ່. ຂໍໃຫ້ເປັນໄປຕາມນ້ຳພະໄທຂອງພະອົງ ໃນສະຫວັນເປັນຢ່າງໃດ ກໍຂໍໃຫ້ເປັນຢ່າງນັ້ນທີ່ແຜ່ນດິນໂລກ. ຂໍຊົງໂປດປະທານອາຫານປະຈຳວັນໃຫ້ແກ່ຂ້າພະອົງທັງຫຼາຍໃນກາລະວັນນີ້. ຂໍຊົງໂປດຍົກໂທດໃຫ້ແກ່ຂ້າພະອົງ ເໝືອນຂ້າພະອົງໄດ້ຍົກໂທດໃຫ້ແກ່ຜູ້ທີ່ເຮັດຜິດຕໍ່ຂ້າພະອົງນັ້ນ. ແລະ ຂໍຢ່າພາຂ້າພະອົງເຂົ້າໄປໃນການທົດລອງ, ແຕ່ຂໍຊົງໂປດໃຫ້ພົ້ນຈາກການຊົ່ວຮ້າຍ. ເຫດວ່າລາຊະອານາຈັກ, ລິດອຳນາດ ແລະ ພະລາຊະມີ ກໍເປັນຂອງພະອົງສືບໆໄປເປັນນິດ. ອາເມນ. ຂໍເຊີນນ້ອງນາເນາະ. ຂໍສາທຸການພະບິດາເຈົ້າຂ້າ, ຂອບຄຸນພະອົງເຈົ້າໃນເຊົ້າວັນນີ້ ແລະ ພວກລູກຍັງມີຊີວິດໃນລົມຫາຍໃຈ, ພວກລູກກໍພາກັນເຂົ້າມານະມັດສະການພະອົງເຈົ້າຢູ່ທີ່ນີ້. ຂອບຄຸນພະອົງເຈົ້າ, ພວກລູກມານະມັດສະການພະອົງເຈົ້າໂດຍສຸດຈິດສຸດໃຈ ສຸດກຳລັງຄວາມຄິດ. ພະອົງໄດ້ປະທານທຸກຢ່າງໃຫ້ພວກລູກມີຢູ່ມີກິນ, ພວກລູກຈະກັບມາຖວາຍໄປຮັບໃຊ້ວຽກງານຂອງພະອົງເຈົ້າ ໃຫ້ເກີດດອກອອກຜົນດ້ອຍຕໍ່ກັນຕໍ່ ພວກລູກມີໜ້ອຍຫຼືມີຫຼາຍກໍຈາກໃຈພະອົງເຈົ້າຂ້າ. ຂໍພະອົງເຈົ້າອວຍພະພອນທຸກໆຄົນມີສຸຂະພາບເຂັ້ມແຂງ. ໂອ້ ພະອົງເອີຍ, ພວກຂ້ານ້ອຍກໍຍັງຄິດຮອດຕາມແອດຳທີ່ເພິ່ນຢູ່ໂຮງໝໍ ພອນຄຳ ຄອບຄົວຂອງເພິ່ນ. ຂໍພະອົງເຈົ້າຢຽວຢາຮັກສາເພິ່ນໃຫ້ເຊົາຫາຍ ໄດ້ກັບບ້ານກັບເຮືອນ. ອາຍັງພະອົງກໍເຊັ່ນດຽວກັນ ພະອົງເອີຍ, ທຸກຄົນທີ່ເອີ່ຍຊື່ພະອົງຊົງຮູ້ ໃນວັນນີ້ເປັນວັນ Thanksgiving ທີ່ຂອບຄຸນພະເຈົ້າ, ຂອບຄຸນພະເຈົ້າທຸກລົມຫາຍໃຈຂອງຂ້ານ້ອຍ ອ້ອນວອນອະທິຖານໃນນາມຂອງພະເຢຊູຄຣິດເຈົ້າ. ອາເມນ. ພະເຈົ້າອົງບໍລິສຸດ, ພວກຂ້ານ້ອຍນຳຂອງຖວາຍເຫຼົ່ານີ້ມາດ້ວຍໃຈຂອບພະຄຸນ, ດຶງດູດດ້ວຍຄວາມຮັກ ແລະ ປາດຖະໜາທີ່ຈະເຫັນພະອົງທຸກໆວັນ. ຂໍຊົງອວຍພະພອນກັບສິ່ງທີ່ພວກຂ້ານ້ອຍນຳມາຖວາຍ ແລະ ຂໍຊົງອວຍພະພອນວິທີທີ່ພວກຂ້ານ້ອຍດຳລົງຊີວິດ ດ້ວຍຄວາມຈິງໃຈ, ຄວາມລຽບງ່າຍ, ຄວາມສຸກ ແລະ ຂອບພະຄຸນທຸກໆເວລາ. ອາເມນ. ປຣສໂຊເນາະ ຂ້ານ້ອຍຊິໃຫ້ໂອກາດພໍ່ແມ່ພີ່ນ້ອງຂຶ້ນມາຂອບພະຄຸນພະເຈົ້າເນາະ ມື້ນີ້ເປັນວັນໃກ້ວັນຂອບພະຄຸນແລ້ວເນາະ ວັນ Thanksgiving ກໍຊິໃຫ້ພໍ່ແມ່ພີ່ນ້ອງໄດ້ຂຶ້ນມາເນາະ ໃນປີນີ້ເນາະ ມາຮອດມື້ນີ້ມີຫຍັງແດ່ທີ່ພະເຈົ້າໄດ້ຊ່ອຍເຫຼືອພໍ່ແມ່ພີ່ນ້ອງ ພໍ່ແມ່ພີ່ນ້ອງຢາກມາເປັນພິຍານໃຫ້ກໍໄດ້ເນາະ ຂອບຄຸນພະເຈົ້າ. ໂອເຄ ຂໍເຊີນເດີ. ຈະໄດ້ຍິນໂອລຳວ່າຊິມາເວົ້າ ດີອົບລູກໝໍແລ້ວລະ. ເກັ່ງ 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 ເກັ່ງ. ຂໍອ່ອນນ້ອມ ໂອ້ບິດາເຈົ້າ ລູກມາສະຖານທີ່ແຫ່ງນີ້ ເພື່ອຖວາຍກຽດ ແລະ ຂອບຄຸນຕໍ່ພະອົງ. ຂໍໃຫ້ພະອົງຊົງເມດຕາກະລຸນາພວກຂ້ານ້ອຍດ້ວຍ. ດັ່ງນີ້ຈຶ່ງເຫັນແກ່ນາມຂອງມັດຈະລີມາຣິອາສະເໝີ. ຂໍຂອບພະຄຸນຕໍ່ພະເປັນເຈົ້າ. ອາເມນ. ເຮົາບໍ່ຕ້ອງຢ້ານດອກ ຂອບຄຸນພະເຈົ້າ ເພາະວ່າພະເຈົ້າປ່ຽນຊີວິດພວກເຮົາ. ຂ້ານ້ອຍຂອບຄຸນພະເຈົ້າທີ່ວ່າພະເຈົ້າຊົງນຳພາໃຫ້ຂ້ານ້ອຍມີເງິນມີຄຳ ມີຊີວິດດີ ແລະກໍບໍ່ໄດ້ຂາດເຂີນຫຍັງສັກຢ່າງ. ຂອບຄຸນພະເຈົ້າ ຂອບຄຸນ President ຂອງຢູ່ໃນອາເມລິກາ ຂອບຄຸນຄູບາອາຈານທຸກຢ່າງ ແລະກໍທຸກຄົນ ແລະກໍຂອບຄຸນທາງອາຈານເຮົາ ແລະກໍຂອບຄຸນພີ່ນ້ອງເຮົາທຸກໆຄົນ ໄດ້ມານີ້ກໍວັນພະຫັດກໍໄດ້ກິນເຂົ້າກິນນ້ຳນຳ ພໍທິດວັນຫຍັງກໍໄດ້ກິນ. ຂອບໃຈເດີມາ ເຈົ້າ ຂໍໃຫ້ຈອຍ ຂໍໃຫ້ພີ່ນ້ອງທຸກຄົນເດີ. ອາເມນ. ຂອບຄຸນ President ເຈົ້າ ຕ້ອງໄດ້ໄປ Washington ພຸ້ນເດີ. ໄປ ໄປ ໄປ. ແລະ ຕໍ່ໄປ ຕໍ່ໄປ ດີເດ້. ເອົາ ໄປ ໄປ ບໍ່ໄດ້ ໄປໂລດ ແມ່ປ້າ ແມ່ປ້າ ແມ່ປ້າໃໝ່ ເຂົາຍ່າງໄດ້ດີ ໃສ່ເຂົ້າກໍຍ່າງໄດ້ເດ້. ຂໍພະເຈົ້າຊ່ວຍປີໜ້າຊິມານີ້ໃຫ້ພວກຂ້າຍ່າງໄດ້ດີເດີ. ພວກຂ້າຂອບຄຸນພະເຈົ້າ ນາສາວຕ້ອຍນະ ລາວເອົາ you know ອິນງົວນະ ລາວຊື້ມາຂາຍ ບໍ່ຮູ້ ລາວຊື້ມາຂາຍ ຖົງໜຶ່ງ 20 ດອນ ແຕ່ກີ້ຂ້ອຍຊື້ມາ 10 ດອນ ເປັນວ່າຫຼາຍປີ 10 20 ປີມາລະ. ບັດນີ້ຂ້ອຍກິນ ຂ້ອຍຕົ້ມ ຂ້ອຍວ່າ ໂອ້ຍ ນ້ອຍແທ້ 20 ດອນ ລາວວ່າ ໂອ້ແມ່ ເຕັມໝໍ້ແລ້ວນີ້. ຂ້ອຍຕົ້ມນະ ວ້າ ຄົນມາພົງຢູ່ ຂອບຄຸນເອັນງົວ. ເອົາເຂົ້າສານນະ ເອົາເຂົ້າສານໜຽວນະ ເອົາໃສ່ເລີຍ ມັນຈຶ່ງຫຼຽວເລີຍ ມັນອ່ອນເດ້ ເຈົ້າຕົ້ມລ້າໆ ມັນບໍ່ອ່ອນນະ. ເລີຍບັດນີ້ເລີຍມັນອ່ອນເລີຍ ເຂົາເອົາມາຕັກ ຄືຮອດດອກເລີຍນະ. ເລີຍບັດນີ້ເອົາມາຕັກຈານແຈ່ວກິນ ເລີຍຄືວ່າເຂົາໄປໄດ້ນະ. ໂອ້ ໄດ້ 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 ເຈົ້າ ຊື້ແລ້ວກໍຊິບອກໃຫ້ ຜູ້ໃດບໍ່ແຂງແຮງກໍກິນອິນງົວເດີພີ່ນ້ອງເອີຍ. ໂອ້ ດີແລ້ວຂານະ ແລ້ວກໍດີຂານະ ເອົາໄປເຮັດໄປເທດໄປ ໃສ່ກັບໄປຊື້ອິນງົວໄປກິນເດີບາດນີ້. ໄປມາແລ້ວ ຕົ້ມໃສ່ເຂົ້າສານ. ຂອບຄຸນພະເຈົ້າ ຂໍພະເຈົ້າຊ່ວຍນຳ ປີໜ້ານີ້ໃຫ້ຜູ້ຂ້າຂາດີເດີ. ປີນີ້ ໄປຮັບຈ້າງເດີ. ເລີຍບາດນີ້ ຂອບຄຸນພະເຈົ້າເດີ ຂ້ອຍຊິເວົ້າເລື່ອງສຳລັບຄອບຄົວ ຂ້ອຍເທກແຄລູກສາວ ອາຍຸ 11 ປີມາ ຂ້ອຍຍ່າງໄປຍ່າງມາໄດ້ 3 ປີນີ້ ໂອ້ຍ ເມື່ອຍຫຼາຍເລີຍ. ກໍຄືວ່າ ພະເຈົ້າເອີຍ ຜູ້ຂ້າຊິຍ່າງໄປຮອດຫຼານສາວນີ້ເປັນ 18 ປີເລີຍ 4 ປີຕື່ມໄດ໋ນະ. ແລ້ວຜູ້ຂ້າຊິເປັນລວຍບໍ່ ເປັນຫຍັງເນາະ. ບາດນີ້ແຫຼະ ລູກສາວລູກເຂີຍໄປຄ້າລູກໄປຕາມລັດຕາມເມືອງເລີຍ ບໍ່ໃຊ້ໄຟຟ້າເລີຍ ໄຟຟ້າຂຶ້ນມາຮອດ 1,000 ກ້ອນລົງມາ ເລີຍຈ່າຍໄປ 400-500 ຂຶ້ນມາອີກເລີຍ. ເຂົາກໍ ລູກເຂີຍອາເມລິກາວ່າ ໂອ້ຍ ເປັນນຳແມ່ເຖົ້າກັບຫຼານນີ້ໃຊ້ໄຟຟ້າຫຼາຍ. ແລ້ວບາດນີ້ລະເຂົາເອົາກ້ອງໃສ່ຫ້ອງເຮືອນ ນີ້ແຫຼະ ມີໃຜມາປຸ້ນລາວແຫຼະ ຂໍເຫັນແຫຼະ ພໍ່ແມ່ຊິເບິ່ງ ແຕ່ຫ້ອງຊິເຝົ້າເອົາ ແຫຼະ ບໍ່ໃຫ້ຂ້ອຍມາແຫຼະ ຍ້ອນວ່າໄຟຟ້າເສຍຫຼັກ ພວກຂ້ອຍຊິຮຸ່ງບິດ ຫຼັງສອງເຮັດມາກ ມັນຂຶ້ນນະ ລົດເຂົາຫຼິ້ນແກງນະ ມັນເສຍຫຼາຍເດ້. ບາດນີ້ແຫຼະ ໄຟຟ້າກໍໃສ່ air conditioner 24 ຊົ່ວໂມງ ເຢັນພໍປານຢູ່ພູຢູ່ຜາຫັ້ນນະ. ແຕ່ບາດນີ້ແຫຼະ ໄຟຟ້າເຂົາຂຶ້ນ ແລ້ວເຂົາບໍ່ມີເວລາມາຈ່າຍອີກ ຊິເສບໄປໃສ່ຄາເຟອີກ ພວກໄຟຟ້າຂຶ້ນມາ ຂຶ້ນມາ ແລ້ວເຂົາຕີວ່າເຮົາຢູ່ເຮືອນເຂົາເລີຍໄຟຟ້າຫຼາຍ ແລ້ວເຂົາຊື້ກ້ອງມາໃສ່ ເທກແຄລູກເຂົາ. ໂອ້ຍ ຂ້ອຍຂອບຄຸນພະເຈົ້າ ຂ້ອຍບໍ່ໄດ້ຫຍັງ ແລ້ວຂ້ອຍຈົ່ມ ແຕ່ວ່າຂ້ອຍຊິຍ່າງມາ 4 ປີ ຫຼານເປັນ 18 ປີແລ້ວ ຂ້ອຍຕາຍແລ້ວ ເພາະວ່າ ຂອບຄຸນພະເຈົ້າ ທີ່ວ່າພະເຈົ້າຊ່ວຍແປງແປງນະ ໃຫ້ຂ້ອຍບໍ່ໄດ້ຫຍັງແລ້ວ. ເວລາພະເຈົ້າ ຂໍພະເຈົ້າອວຍພອນ ໄປຮອດບ້ານເລີຍ ຂອບຄຸນພະເຈົ້າ. ຂອບໃຈເດີ ຢູ່ນຳເວລາເນາະ ພະເຈົ້າຊ່ວຍ. ອາເມນ. ຂອບໃຈເດີ ທີ່ເວົ້າສູ່ຟັງ ພະເຈົ້າອວຍພອນ. ເອົາ ທຸກຄົນຂອບຄຸນພະເຈົ້າເນາະ ໃນປີນີ້ຂ້ານ້ອຍກໍຜ່ານອຸປະສັກມາຫຼາຍ ຂອບຄຸນພະເຈົ້າໃຫ້ດີໄປເດີ ທຸກສິ່ງທຸກຢ່າງເນາະ ຄົນທີ່ເຂົ້າມາໃນຊີວິດຂອງຂ້ານ້ອຍ ບາງຄົນກໍຈາກຂ້ານ້ອຍໄປ ກໍຂອບຄຸນພະເຈົ້າທີ່ເພິ່ນໄປຢູ່ກັບພະເຈົ້າ ແລ້ວກະເພິ່ນໄດ້ເຄີຍມາຊ່ອຍຊີວິດຂ້ານ້ອຍກັບພະເຈົ້າເນາະ ນຳພາເພິ່ນມາຊ່ອຍກັນ. ມີສອງຄົນໄດ້ຈາກຂ້ານ້ອຍໄປ ກໍຄືພໍ່ປູ່ ແລ້ວກະເປັນອະດີດສາມີຂອງຂ້ານ້ອຍເນາະ ກໍຂອບຄຸນເພິ່ນ ແລ້ວກໍຂໍໃຫ້ເພິ່ນໄປຢູ່ເທິງສະຫວັນເນາະ ແລ້ວກໍຂອບຄຸນພະເຈົ້າທີ່ທຸກຄົນເດີນເຂົ້າມາໃນຊີວິດຊ່ວຍເຫຼືອຜູ້ຂ້າ ບາງຄັ້ງຜູ້ຂ້າກໍບໍ່ໄດ້ຕອບພະຄຸນແທນຄຸນ ກໍຂໍໃຫ້ພະເຈົ້າຕອບບຸນແທນຄຸນເພິ່ນແທນຂ້ານ້ອຍ ບາງຄັ້ງຄວາມບຸນຄຸນນີ້ເນາະ ມັນຈະອາດຕອບແທນບໍ່ໝົດ. ຂ້ານ້ອຍຈຶ່ງຝາກໄວ້ກັບພະເຈົ້າ ຂໍໃຫ້ພະເຈົ້າອວຍພອນເພິ່ນທີ່ຊ່ອຍເຫຼືອຄອບຄົວລູກມາຕະຫຼອດ ແລະ ຂອບຄຸນພີ່ນ້ອງໃນທີ່ນີ້ທີ່ມາເປັນ family ຂ້ານ້ອຍ ແລະ ເປັນແມ່ ເປັນພໍ່ ເປັນເອື້ອຍ ເປັນໝູ່ ຫຼືວ່າເປັນທຸກຢ່າງໃນ family ອັນຄຣິສຕຽນເຮົາເນາະ. ຂອບຄຸນພະເຈົ້າອີກເທື່ອໜຶ່ງທີ່ລູກໄດ້ມາຮູ້ຈັກຄຣິສຕຽນ. ຂອບຄຸນພະເຈົ້າທີ່ລູກອົດທົນໃນການຢູ່ກັບຄວາມທຸກຍາກຜ່ານມາ ພະເຈົ້າອົງດຽວທີ່ຊ່ອຍລູກມາຕອນນີ້. ຂອບຄຸນທຸກສິ່ງທຸກຢ່າງເນາະ. ຂອບຄຸນທຸກຢ່າງທຸກຄົນໃນທີ່ນີ້. ຂອບຄຸນພະເຈົ້າ. ເອເມນ. ເອເມນ. ຂອບຄຸນພະເຈົ້າເນາະ ຂອບຄຸນພະເຈົ້າ. ຮາເລລູຍາ. ຂອບຄຸນພະເຈົ້າ ແລະ ສະບາຍດີເດີ ສະບາຍດີ ສະບາຍດີ. ມື້ນີ້ວັນຂອບຄຸນເນາະ ຂ້ານ້ອຍກໍຢາກຂອບຄຸນພະເຈົ້າທີ່ໃຫ້ຊີວິດ ແລະ ລົມຫາຍໃຈສືບມາວັນນີ້ນະ ທີ່ວ່າຜູ້ຂ້າຫັ້ນເຈັບ ຍ່າງໄປບໍ່ໄດ້ຫັ້ນນະ ໄດ້ໄປໂຮງໝໍ emergency ນອນໂຮງໝໍຄືນໜຶ່ງເນາະ. ຂອບໃຈລູກຫຼານພີ່ນ້ອງທຸກໆຄົນທີ່ອະທິຖານເຜື່ອ ແລະ ກໍເຮັດໃຫ້ຂ້ານີ້ຍ່າງໄດ້. ຕອນເຈັບຫັ້ນຍ່າງບໍ່ໄດ້ຫັ້ນນະ ໄປໂຮງໝໍແລ້ວກັບມາແລ້ວຈັ່ງຍ່າງໄດ້. ດຽວນີ້ຍັງຄາຢູ່ ວັນທີ 11 ນີ້ຊິໄດ້ໄປດູດຂານີ້ອອກອີກນີ້. ແຕ່ວ່າຂອບຄຸນພະອົງເຈົ້າທີ່ເບິ່ງແຍງຊ່ວຍເຫຼືອ ແລ້ວກະຂອບໃຈລູກຫຼານທຸກໆຄົນຢູ່ນີ້ນະ ທີ່ມີຄວາມຮັກຄວາມສາມັກຄີເດີ. ຂໍພະເຈົ້າອວຍພອນໝົດທຸກຄົນ. ໂອເຄ ໂອເຄ ຂອບໃຈແມ່ ດີຫຼາຍ ດີຫຼາຍ. ເອົາໄປແມ່ ໄປຊິເວົ້າ ໄປເວົ້າ ກໍໄດ້ຊິເວົ້າທີຫຼັງ ກໍໄດ້ຊິເວົ້າທີຫຼັງ. ເຊເປັນດັອກເຕີແລ້ວມື້ນີ້ນະ. ສະບາຍດີທຸກຄົນ. ສະບາຍດີ ສະບາຍດີ. ຂ້ານ້ອຍກໍຂໍກ່າວຂອບຄຸນພະເຈົ້າເນາະ. ຂ້ານ້ອຍໄດ້ຮູ້ຈັກພະຄຣິດ ກໍຄືພະເຢຊູເຈົ້າເຮົາຢູ່ໃນເມືອງລາວເນາະ ໃນປີ 2000. ຂອບຄຸນພະອົງທີ່ຂ້ານ້ອຍອ້ອນວອນພະອົງທຸກໆມື້ວ່າ ຂ້ານ້ອຍຢາກມາປະເທດອາເມລິກາທີ່ທຸກຄົນໃຝ່ຝັນຫັ້ນນະ ເປັນແຜ່ນດິນທີ່ພະອົງສ້າງໄວ້ໃຫ້ທຸກຄົນເນາະ ມີພືດຜັກ ທັນຍາຫານທຸກຢ່າງແຫຼະ. ຂ້ານ້ອຍຂໍທຸກໆວັນ ແລ້ວກໍເວລາ ແລ້ວຂ້ານ້ອຍກໍໄດ້ສົມຫວັງໄດ້ມາປະເທດອາເມລິກາ ແລ້ວກໍໄດ້ເປັນ citizen ອີກ. ຂອບຄຸນພະອົງທີ່ຮັກຂ້ານ້ອຍ ແລະ ຄອບຄົວຂ້ານ້ອຍ ແລ້ວກໍຂອບຄຸນອີກຢ່າງໜຶ່ງກໍຄື ຂ້ານ້ອຍມາຮູ້ຈັກຄອບຄົວອັນຍິ່ງໃຫຍ່ຂອງເຮົາ ກໍຄືຄອບຄົວຄຣິສຕຽນເຮົາເນາະ ຄືພໍ່ແມ່ພີ່ນ້ອງທຸກໆຄົນ ບໍ່ສາມາດຊິອ່ານຊື່ທຸກຄົນໃຫ້ວ່າແມ່ນໃຜ ແຕ່ວ່າຂອບຄຸນທຸກໆຄົນທີ່ເປັນຄອບຄົວຄຣິສຕຽນ ໃນເວລາທີ່ຂ້ານ້ອຍມີຄວາມທຸກ ທຸກຄົນກໍຄອຍປະໂລມ ໃຫ້ຄວາມສຸກທາງໃຈ ໃຫ້ເຮົາມີຊີວິດທີ່ແຂງແຮງ. ຂອບຄຸນພະອົງ ທີ່ພະອົງຮັກລູກຂອງພະອົງຄົນນີ້. ອາເມນ. ອາເມນ. ຂ້າພະເຈົ້ານຳພາໃຫ້ເກີດເຫດເກີດເຫດ ເອົາໄປແມ່ ຜູ້ໃດຊິເວົ້າ ຜູ້ໃດຊິເວົ້າທີຫຼັງ ເວົ້າໄດ້ດີຫຼາຍ ຜູ້ໃດຊິມາທີຫຼັງ ຍັບໄປໄກເນາະ. ຂອບຄຸນພະເຈົ້າເນາະ ຂອບຄຸນພະເຈົ້າອີ່ຫຼີ ໃນປີ 2025 ນີ້ ອັນນ່າ ປ່ຽນໃໝ່ແລ້ວບັດນີ້ ປີ 2025 ກໍຂອບຄຸນພະເຈົ້າ ພະເຈົ້າປ່ຽນຊີວິດເນາະ. ເຮົາມີຄວາມຮັກໃນພະເຈົ້າ ເຮົາຮັກພະເຈົ້າເນາະ ແຕ່ເຮົາບໍ່ຮູ້ວ່າມະນຸດຫັ້ນຮັກເຮົາສ່ຳໃດແມ່ນບໍ່? ເຮົາກໍຮູ້ ກໍຂອບໃຈສຸກເນາະ ທີ່ວ່າເພິ່ນມີແຜນການໄວ້ດົນໆຂອງເພິ່ນເນາະ. ເພິ່ນກໍມີແຟນຢູ່ເມືອງລາວ ຍັງໄດ້ໂກນມາພຸ້ນຫັ້ນແຫຼະ. ວັນນີ້ເພິ່ນກໍມາບອກເນາະ ມາບອກວ່າຊິເມືອເມຍຢູ່ລາວ ພໍດີຂ້ານ້ອຍກໍຊິປາກັນເນາະ ແລ້ວກໍໃຫ້ເພິ່ນມີຄວາມສຸກ. ຂອບຄຸນພະເຈົ້າເນາະ ທີ່ວ່າເພິ່ນເປັນຄົນສັດຊື່ເນາະ. ສ່ວນເພິ່ນກໍວ່າ ເຈົ້າຄືໂງ່ແທ້ ໃຜຕົວະກໍໄດ້ ເຮົາບໍ່ຮູ້ວ່າເຂົາຕົວະເນາະ. ແລ້ວກໍໂອເຄ ກໍຂອບໃຈເດີສຸກ ອວຍພອນກັບເມຍໃໝ່. ແຕ່ໃຈຍັງຮັກຢູ່ເນາະ. ເອເມນ. ເດືອນ 12 ທີ 16 ກໍເຊັນໃບຢ່າຮ້າງກັນເນາະ. ກໍຂອບຄຸນພະເຈົ້າ ທີ່ພະເຈົ້າຈະໃຫ້ຊີວິດໃໝ່ທຸກໆຄົນ. ແຕ່ຢູ່ໃນພະເຈົ້າ ເຮົາຊິຢູ່ໃນໂລກ ເຮົາຊິໄປໃສມາໃສ ຕ້ອງຮູ້ຈັກພະເຈົ້າແລ້ວເສັດ. ຂອບໃຈທຸກໆຄົນເນາະພີ່ນ້ອງ. ກໍຍັງຮັກຄືເກົ່າຫັ້ນແຫຼະ. ພະເຈົ້າບໍ່ໃຫ້ຊັງ ພະເຈົ້າບໍ່ໃຫ້ຊັງກັນ ແຕ່ເຮົາມີຂອບເຂດ ບໍ່ມັກກັນກໍມີແຫຼະ. ເຮົາຕ້ອງໂອເຄ ພະເຈົ້າອວຍພອນເນາະ. ໃນພະເຢຊູຮັກກັນຕະຫຼອດໄປ. ຮັກເບິດທຸກຄົນເນາະ. ຖ້າບໍ່ອັນນີ້ ໂອ້ຍ ບໍ່ຈັກແນມເບິ່ງໜ້າເນາະ. ຖ້າເຮົາບໍ່ມີພະເຈົ້ານະ ເຮົາມີພະເຈົ້າ ຂອບຄຸນພະເຈົ້າ. ຂໍຄວາມກະລຸນາກອດກັນໃຫ້ເບິ່ງ. ບໍ່ ຂອບໃຈ ຂອບໃຈພະເຈົ້າ ຂອບໃຈພະເຢຊູ ເຈົ້າຮັກກັນໃນພະຄຣິດດີ. ມັນບໍ່ຮັກກັນແລ້ວແນວ ພະເຢຊູ. ເອົາ ຜູ້ໃດຊິເວົ້າຕໍ່ໄປ ຖ້າບໍ່ມີຄົນເວົ້າ ຂ້ານ້ອຍກໍຊິເວົ້າ. ຢ່າລືມເດີ ຈັນພອນກໍໄປເດີ. ເອົາລະໃຫ້ສຸດເດີ ອາຈານເດີ. ໂອ້ຍ ຍັງບໍ່ຫຼາຍດອກ. ເອົາ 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 ຂອບຄຸນພະເຈົ້າເນາະ. ໂອ້ ເວົ້າໃສ່ໄມໄດ້ຫົວໜ້າ. ໃສ່ໄມໄດ້. ເຮົາເປັນຄົນ ໄດ້ຂາຍ ແບບວ່າເຊື່ອພະເຈົ້າຫັ້ນນະ ແບບຫຼົງໄປດົນລະວ່າຊັ້ນຊະ. ຫຼົງໄປ 10 ປາຍປີ ເກືອບ 20 ບັດນີ້ຄົ້ນຫາພະເຈົ້າລະ ຊິຮັບໃຊ້ພະເຈົ້າຕະຫຼອດໄປເນາະ. ຂອບຄຸນພະອົງ. ເອົາ ໃຜຊິໄປຕໍ່ໄປບັດນີ້. ຂອບຄຸນພະເຢຊູ ທີ່ໃຫ້ພວກຂ້ານ້ອຍມີຊີວິດ ແລະ ມາພໍ້ກັນເນາະ ໄດ້ເວົ້າໃຫ້ພະເຈົ້າໄດ້ຮັບ. ສະບາຍດີ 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 ຂອບຄຸນພະເຈົ້າທີ່ເພິ່ນໄດ້ເບິ່ງແຍງຂ້ານ້ອຍ ແລະ ແມ່ ຕັ້ງແຕ່ຕົ້ນປີຈົນຮອດດຽວນີ້ ໃຫ້ມີສຸຂະພາບທີ່ດີ ແລະ ກໍມາຮັບໃຊ້ວຽກງານຂອງພະເຈົ້າ. ເຖິງຊິຍາກແມ່ປານໃດກໍບອກເພິ່ນຢູ່ບ້ານເດີ ມື້ນີ້ຊິບໍ່ຢູ່ ໄປເຊີດກ່ອນ. ບາງເທື່ອຊວນເພິ່ນມາກໍຍາກ ຍາກກໍຢ່າ ປ່ອຍເພິ່ນໄວ້ຫັ້ນແຫຼະ. ຂອບຄຸນພະເຈົ້າທີ່ເພິ່ນໄດ້ເບິ່ງແຍງ. ຂອບຄຸນທຸກໆສິ່ງທຸກຢ່າງ. ເອົາ ມີຜູ້ໃດອີກ? ເອົາ ຜູ້ນັ້ນເດ້ເສືອ. ສະບາຍດີເນາະ. ໂດຍ ສະບາຍດີ. ຂອບຄຸນພະເຈົ້າເນາະ ທີ່ພະເຈົ້າໃຫ້ຊີວິດມາຕັ້ງແຕ່ນັ້ນມາຈົນເຖິງປັດຈຸບັນເນາະ. ຂອບຄຸນພະເຈົ້າທີ່ພະເຈົ້າໃຫ້ສະຖານທີ່ແຫ່ງນີ້ ທີ່ໃຫ້ພວກເຮົາສຶກສາພະວະຈະນະຂອງພະອົງເນາະ ແລະກໍໃຫ້ຄວາມຮັກຂອງພວກເຮົາຮັກແພງຊຶ່ງກັນແລະກັນເນາະ. ແລ້ວກໍບໍ່ມີຫຍັງເນາະ ພວກເຮົາກໍຮັກກັນປຽບສະເໝືອນຄອບຄົວດຽວກັນເນາະ. ແຕ່ຂໍພະເຈົ້າຈົ່ງໃຫ້ຄວາມຮັກຊຶ່ງກັນແລະກັນ ແລະໃຫ້ມີສະຖານທີ່ແຫ່ງນີ້ ໄດ້ຮັບຮຽນສຶກສາພະວະຈະນະຂອງພະອົງເນາະ. ເອເມນ. ເອເມນ. ມີຜູ້ໃດອີກແດ່? ຄັນບໍ່ມີແລ້ວກໍໄດ້ຊິເວົ້າ. ເບິດແລ້ວເດ້. ໂອເຄ ເອົາ ກໍໄດ້ຊິເວົ້າ. ໄປ 2 ນາທີເດີ. ໄປເບິ່ງນາທີຜູ້ໜຶ່ງກ່ອນ. ໄປແລ້ວນາທີ ເບິ່ງກ່ອນເດີ. ດົງເອົານີ້ ໄປນີ້ ອີດົງເກັ່ງບໍ່? ຄັນເຊົ້າກ່ອນຫາກໍບໍ່ໄດ້ເດ້ນີ້. ຂອບຄຸນພະເຢຊູເນາະ ທີ່ພະເຈົ້າຍັງໃຫ້ຂ້ານ້ອຍມີຊີວິດ ກໍຂອບໃຈນຳພີ່ນ້ອງທຸກຄົນທີ່ຮັກພະເຢຊູເນາະ. ຂ້ານ້ອຍກໍຮັກພະເຢຊູ ແລະ ຂ້ານ້ອຍກໍຢາກຂອບຄຸນພະເຈົ້າເນາະ ທຸກມື້ທຸກວັນ ແລະ ສຳລັບມື້ນີ້ເປັນພິເສດ ກໍຄືວ່າຂ້ານ້ອຍຢາກເວົ້າໃຫ້ພໍ່ແມ່ພີ່ນ້ອງຟັງວ່າ ຂ້ານ້ອຍຂອບຄຸນພະເຈົ້າທີ່ໃຫ້ຂ້ານ້ອຍມີພໍ່ມີແມ່ ມີຜົວມີລູກ ແລ້ວກໍມີພໍ່ແມ່ພີ່ນ້ອງທຸກຄົນຢູ່ທີ່ນີ້ເນາະ ແລ້ວກໍໄດ້ເປັນຄອບຄົວອັນຍິ່ງໃຫຍ່ໃນອົງພະເຢຊູຄຣິດເຈົ້ານຳກັນເນາະ. ເພາະວ່າຖ້າບໍ່ມີພະເຢຊູຄຣິດເຈົ້ານີ້ນະ ພໍ່ແມ່ພີ່ນ້ອງກໍບໍ່ເຫັນໜ້າຂ້ານ້ອຍເນາະ ແລະ ຂ້ານ້ອຍກໍບໍ່ເຫັນໜ້າພໍ່ແມ່ພີ່ນ້ອງ ເພາະພວກເຮົາມັນມາແຕ່ຕ່າງແດນເນາະ. ຂ້ານ້ອຍມາແຕ່ສະຫວັນນະເຂດ ພໍ່ເວັນເນາະ ແລ້ວກໍອວຍພອນມາແຕ່ວຽງຈັນບໍ ເອື້ອຍທິມມາແຕ່ຈຳປາສັກບໍ ມາແຕ່ໃສ ອັນໂອລຳມາແຕ່ໃສ ຫຼັກ 52 ມາລີກໍມາແຕ່ບ່ອນ ແມ່ປ້າ ແມ່ປ້າໄມ້ມາແຕ່ໃສ ແມ່ປ້າໄມ້ ຕອນນີ້ທາງລາວເຈົ້າຢູ່ໃສ ຊຽງຂວາງບໍ? ຊຽງຂວາງ ຊຽງຂວາງ ໂດຍ ໄອ້ໂມເຊມາແຕ່ໃສ? ວັດໄຕເດີ ວັດໄຕ ວັດໄຕ ໂອ້ ໄອ້ທອນມາແຕ່ເມືອງຫຼວງ ແລ້ວປາສີມາແຕ່ໃສຢູ່ເມືອງລາວ? ປາກຊັນ ປາກຊັນ ລຸງມອນມາແຕ່ໃສຢູ່ເມືອງລາວ? ປາກເຊ ນາຄວາຍ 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 ໄອ້ສຸກເດມາແຕ່ໃສ? ນາຄວາຍ ຈຳປາສັກ ຊິເຫັນບໍ່ ພວກເຮົາທຸກຄົນນີ້ນະ ຜູ້ໃດທີ່ຂ້ານ້ອຍບໍ່ໄດ້ເວົ້າຊື່ ກໍແປວ່າຂ້ານ້ອຍຮູ້ແລ້ວ ຫຼືວ່າຂ້ານ້ອຍລືມ ແຕ່ວ່າມີຜູ້ໃດແດ່ຂ້ານ້ອຍຍັງບໍ່ໄດ້ຖາມ ເຫັນບໍ່ ພວກເຮົາມາຫຼາຍບ່ອນເນາະ ແລ້ວຂ້ານ້ອຍຂອບຄຸນພະເຢຊູທີ່ສຸດທີ່ຍັງໃຫ້ຂ້ານ້ອຍໄດ້ມາພໍ້ພໍ່ແມ່ພີ່ນ້ອງ ແລ້ວກໍໄດ້ຍັງມີຊີວິດຢູ່ເນາະ ເພາະວ່າຂ້ານ້ອຍບໍ່ສົມຄວນຈະມີຊີວິດຢູ່ ເພາະວ່າຂ້ານ້ອຍເຄີຍມີປະສົບການຫຼາຍແນວໃນຊີວິດຜ່ານມາ ເພາະວ່າຕອນຍັງນ້ອຍມາກໍເຄີຍເປັນຄົນມີພະຍາດເນາະ ແລ້ວກໍມາອາເມລິກາເພິ່ນກໍມີແພດມີໝໍຫຼາຍຊ່ອຍຂ້ານ້ອຍເນາະ ເຖິງຜ່າຕັດໝາກໄຂ່ຫຼັງ ຫຼາຍແນວເນາະ ໃຫ້ນ້ອງໃສ່ເລືອດໃໝ່ໃຫ້ ໝໍເພິ່ນກໍຊ່ອຍຂ້ານ້ອຍ ຂ້ານ້ອຍກໍຂອບຄຸນພະເຈົ້າທີ່ຊ່ອຍແພດຊ່ອຍໝໍ ຊ່ອຍພໍ່ແມ່ພີ່ນ້ອງຂ້ານ້ອຍ ຊ່ອຍລູກຊ່ອຍຜົວຂ້ານ້ອຍ ຊ່ອຍພໍ່ແມ່ພີ່ນ້ອງທຸກຄົນເນາະ ແລ້ວກໍພວກເຮົາດີແລ້ວ ເຮົາກໍຢາກໃຫ້ພະເຈົ້າໄດ້ຮັບກຽດ ແລະ ສິ່ງໜຶ່ງທີ່ເຮົາສາມາດເອົາໃຫ້ໄດ້ຄືວ່າອະທິຖານເນາະ ເນາະ ແລະ ຂ້ານ້ອຍຂອບໃຈນຳພໍ່ແມ່ພີ່ນ້ອງທຸກຄົນທີ່ອະທິຖານເພື່ອຂ້ານ້ອຍ ແລ້ວກໍພໍ່ແມ່ພີ່ນ້ອງທຸກຄົນທີ່ໃຫ້ອະທິຖານເພື່ອ ເພາະວ່າສິ່ງທີ່ຂ້ານ້ອຍທຳໄດ້ດີທີ່ສຸດກໍຄືການອະທິຖານເນາະ ຖ້າພໍ່ແມ່ພີ່ນ້ອງບໍ່ເຫັນໜ້າຂ້ານ້ອຍຢູ່ບ່ອນພໍ່ແມ່ພີ່ນ້ອງເຊີນຂ້ານ້ອຍໄປນະ ກໍແປວ່າຂ້ານ້ອຍອະທິຖານຢູ່ບ້ານເພື່ອພໍ່ແມ່ພີ່ນ້ອງທຸກຄົນ ແລະ ພ້ອມດ້ວຍຂ້ານ້ອຍເອງ ແລະ ຄອບຄົວຂ້ານ້ອຍ ແລະ ເນເບີຂ້ານ້ອຍ ຊຸມຊົນຂ້ານ້ອຍ ແລ້ວກໍເມືອງຂ້ານ້ອຍ ເມືອງພວກເຮົາຢູ່ນີ້ນະ ແລ້ວກໍເມືອງອື່ນໆ ແລ້ວກໍປະເທດ USA God bless USA God bless Fresno City God bless other country and God bless all the human in the world ຂ້ານ້ອຍຂອບຄຸນພະເຢຊູວ່າຊັ້ນແຫຼະ ທຸກມື້ທຸກວັນ ເພາະວ່າການຂອບຄຸນນີ້ບໍ່ມີແຕ່ມື້ດຽວເນາະ ທຸກມື້ທຸກວັນທຸກຄືນເນາະ ແລ້ວກໍການໃຫ້ອະໄພກັນກໍບໍ່ມີແຕ່ມື້ດຽວເນາະ ໃຫ້ອະໄພກັນທຸກມື້ເນາະ ແລ້ວກໍການອົດທົນດົນນານຫັ້ນນະ ຂ້ານ້ອຍຂອບຄຸນພະເຈົ້າທີ່ສອນໃຫ້ຂ້ານ້ອຍຮູ້ເລື່ອງການອົດທົນດົນນານເນາະ ເພາະວ່າຄວາມຮັກກັບຄວາມອົດທົນດົນນານນີ້ເຮັດໃຫ້ເຮົາຄືເຫັນພະເຢຊູ ພະເຢຊູຮັກພວກເຮົາສຸດໃຈ ແລ້ວກໍພະອົງພະເຢຊູມີຄວາມອົດທົນຕໍ່ພວກເຮົາ ພວກເຮົາເຫັນບໍ່ ແບບໄອ້ໂມເຊວ່າ ລາວກໍຫຼົງມາຫຼາຍປີ ລາວກັບມາ ເຖິງຈັກປີພະເຈົ້າກໍຍັງຮັກເຈົ້າຄືເກົ່າ ເຈົ້າຊິຢູ່ໃສບ່ອນໃດພະເຈົ້າກໍຮັກເຈົ້າຄືເກົ່າ ເຈົ້າຊິຫຼົງ ເຈົ້າຊິເຄີຍທຳບາບ ແຕ່ພະເຈົ້າກໍຍັງໃຫ້ອະໄພເຈົ້າ ຮັກເຈົ້າຄືກັບພະເຈົ້າຮັກພວກເຮົາທຸກຄົນນີ້ນະເນາະ ເພາະສະນັ້ນ ອັນນີ້ມັນ ພວກເຮົາເວົ້ານີ້ບໍ່ແມ່ນເວົ້າເລື່ອງຄົນອື່ນ ເວົ້າເລື່ອງພວກເຮົາເອງ ພວກເຮົາເອງກັບພະເຈົ້າເຮີ້ຍເນາະ ຂອບຄຸນພະເຢຊູທີ່ພະເຢຊູໄດ້ຊ່ອຍຂ້ານ້ອຍ ຄອບຄົວຂ້ານ້ອຍ ພໍ່ແມ່ພີ່ນ້ອງຂ້ານ້ອຍຢູ່ທີ່ນີ້ ແລະ ຂ້ານ້ອຍຂອບຄຸນພະເຢຊູ ສຳລັບພະວິນຍານບໍລິສຸດຂອງອົງພະເຢຊູຄຣິດເຈົ້າ ທີ່ສະຖິດຢູ່ໃນໃຈຂ້ານ້ອຍ ແລະ ກໍໃນໃຈພໍ່ແມ່ພີ່ນ້ອງ ຂໍໃຫ້ທຸກສິ່ງຢ່າງທີ່ຂ້ານ້ອຍທຳໃຫ້ຖືກຕ້ອງຕາມນ້ຳໃຈຂອງພະເຈົ້າໃນວັນນີ້ ແລະ ສືບໆໄປເປັນນິດ ເພາະຂ້ານ້ອຍອະທິຖານຂໍໃຫ້ພະເຢຊູໄດ້ຮັບກຽດໃນວັນນີ້ ແລະ ສືບໆໄປເປັນນິດ ເພາະຂ້ານ້ອຍອະທິຖານໃນພະນາມພະເຢຊູຄຣິດເຈົ້າ ອາເມນ. ອາເມນ. ຂອບຄຸນພະເຈົ້າ ຂອບໃຈນຳພໍ່ແມ່ພີ່ນ້ອງທຸກໆຄົນເນາະ ທີ່ຂຶ້ນມາຂອບຄຸນພະເຈົ້າ. ຂ້ານ້ອຍບໍ່ມີຫຼາຍ ຂ້ານ້ອຍມີແຕ່ສອງຢ່າງຂອບຄຸນພະເຈົ້າ. ໜຶ່ງ ຂອບຄຸນພະເຈົ້າສຳລັບທຸກໆສິ່ງ ສຳລັບທຸກໆສິ່ງທີ່ເກີດຂຶ້ນເນາະ ຂອບຄຸນພະເຈົ້າ. ແລ້ວກະອັນທີສອງ ຂ້ານ້ອຍຂອບຄຸນພະເຈົ້າຕະຫຼອດເວລາເນາະ. ເທົ່ານັ້ນ ຄົບໝົດ ບໍ່ທັນໄດ້ເວົ້າຫຼາຍ. Amen. May the Holy Spirit of the Lord Jesus Christ stay within your heart today and forever. In Jesus' name I pray. Amen. ໂອເຄເນາະ ມື້ນີ້ຂ້ານ້ອຍມີມາແຊນຳ Thanksgiving ຫຼືວ່າ ອັນນ່າ ການຂອບພະຄຸນເນາະ ໃນພະທຳຟີລິບປອຍ ບົດທີ 4 ຂໍ້ 6 ຂ້ານ້ອຍຈະອ່ານເນາະ ບົດທີ 4 ຂໍ້ 6 ເພິ່ນວ່າ ຢ່າທຸກຮ້ອນໃຈດ້ວຍສິ່ງໃດເລີຍ, ແຕ່ຈົ່ງທູນເລື່ອງຄວາມປາດຖະໜາທຸກຢ່າງຂອງພວກເຈົ້າຕໍ່ພະເຈົ້າ ດ້ວຍການພາວະນາອະທິຖານ, ດ້ວຍການອ້ອນວອນທູນຂໍ ແລະ ດ້ວຍຈິດໃຈໂມທະນາຂອບພະຄຸນ. ນີ້ຄືພະທຳຂອງພະເຈົ້າເນາະ. ອາເມນ. ເຮົາຮ່ວມໃຈກັນອະທິຖານເນາະ. ສາທຸການແດ່ພະລາຊາບິດາເຈົ້າ, ຂອບພະຄຸນພະອົງ ສຳລັບເຊົ້າວັນນີ້ທີ່ພະອົງໄດ້ໃຫ້ພວກຂ້ານ້ອຍໄດ້ມີຊີວິດຢູ່ຕື່ມອີກມື້ໜຶ່ງ, ໄດ້ໃຫ້ໂອກາດ ເວລາ ສະຖານທີ່ໃຫ້ພວກຂ້ານ້ອຍໄດ້ມາເຕົ້າໂຮມກັນ ເພື່ອສັນລະເສີນພະອົງໃນເຊົ້າວັນນີ້. ທຸກສິ່ງທຸກຢ່າງພວກຂ້ານ້ອຍກະທຳໃນເຊົ້າວັນນີ້ ກໍຂໍເປັນທີ່ຖວາຍກຽດເທີດທູນແດ່ພະອົງພຽງພະອົງດຽວ ແລະ ຂໍໃຫ້ທຸກສິ່ງ ຈົ່ງເປັນໄປຕາມນ້ຳພະໄທຂອງພະອົງດ້ວຍເຖີດ. ພວກຂ້ານ້ອຍຮັກພະອົງ ແລະ ອະທິຖານມອບທຸກສິ່ງໃຫ້ກັບພະອົງໃນພະນາມຂອງອົງພະມະຫາເຢຊູຄຣິດເຈົ້າ. ເອເມນ. ນີ້ເນາະ ຂ້ານ້ອຍຊິເວົ້າໄວໆ ບໍ່ມີຫຍັງຫຼາຍເນາະ ເພາະວ່າເວລາເຮົາກະບໍ່ໄດ້ມີຫຼາຍ. ຂ້ານ້ອຍໄດ້ຂຽນໃສ່ໃນທີວີຫັ້ນນຳເນາະ ໃນຂໍ້ຟີລິບປອຍບົດທີ 4 ຂໍ້ 6 ຕົວລາວ ຕົວອັງກິດເນາະ. ພໍ່ແມ່ພີ່ນ້ອງທີ່ຮັກໃນອົງພະເຢຊູຄຣິດເຈົ້າ ເພິ່ນກໍບອກເຮົາແລ້ວເນາະວ່າ ຢ່າທຸກຮ້ອນໃຈດ້ວຍສິ່ງໃດເລີຍເນາະ. ບໍ່ໃຫ້ເຮົາຮ້ອນໃຈ ບໍ່ໃຫ້ເຮົາມີຄວາມກະວົນກະວາຍໃນສິ່ງໃດເລີຍ. ສິ່ງໃດກໍຢ່າເກີດຂຶ້ນໃນຊີວິດຂອງເຮົາ ແມ່ນຈະເປັນສິ່ງດີ ສິ່ງຮ້າຍ ກໍຂອບຄຸນພະເຈົ້າຕະຫຼອດເວລາເນາະ. ຖ້າມີສິ່ງຮ້າຍ ເຮົາກໍອະທິຖານຫາພະອົງ. ເພິ່ນວ່າໂຕທີ່ໃນພະຄຳຂໍ້ນີ້ເນາະ ເພິ່ນວ່າ ແຕ່ຈົ່ງທູນເລື່ອງຄວາມປາດຖະໜາຂອງພວກເຈົ້າທຸກຢ່າງຕໍ່ພະເຈົ້າ. ເພິ່ນວ່າໃຫ້ເຮົາທູນຂໍທຸກຢ່າງທີ່ເຮົາປາດຖະໜາ ເຮົາຢາກໄດ້ເນາະ ຫຼືວ່າສິ່ງທີ່ວ່າບໍ່ດີເກີດຂຶ້ນກັບເຮົາ ເຮົາກະອະທິຖານໃຫ້ພະອົງຊ່ອຍເຮົາເນາະ. ຖ້າວ່າສິ່ງທີ່ບໍ່ດີເກີດຂຶ້ນກັບຊີວິດຂອງເຮົາ ອາດຈະເປັນແຜນການຂອງພະເຈົ້າເນາະ. ພະເຈົ້າເຮັດສິ່ງນີ້ ເຮົາຄິດວ່າມັນບໍ່ດີສຳລັບເຮົາ ແຕ່ວ່າເຮົາກະບໍ່ໄປທຸກຮ້ອນໃຈກັບມັນເນາະ, ມີແຕ່ຂອບຄຸນພະເຈົ້າ, ອະທິຖານຫາພະອົງ ແລະ ພະອົງຈະມີສິ່ງທີ່ດີໆ. ເຮົາບໍ່ຮູ້ຈັກດອກ ມະນຸດເຮົາເນາະ ວ່າພະເຈົ້າເພິ່ນຊິເອົາຫຍັງໃຫ້ເຮົາ. ອັນນີ້ເກີດຂຶ້ນວ່າເຮົາວ່າມັນບໍ່ດີ, ຕໍ່ມາພະເຈົ້າຈະເອົາສິ່ງດີໆໃຫ້ເຮົາເນາະ. ເຮົາບໍ່ຮູ້ຈັກແຜນການຂອງພະເຈົ້າ. ການຂອບພະຄຸນພະເຈົ້າມີ ຂ້ານ້ອຍເລືອກມານີ້ມີຫົກເຈັດຂໍ້ພະຄຳເນາະ ທີ່ວ່າອອກມາມີວ່າຂອບພະຄຸນ ການຂອບພະຄຸນພະເຈົ້າເນາະ. ຕົວທີໜຶ່ງກໍຄືຢູ່ 1 ຂ່າວຄາວເນາະ, ພະຄຳ 1 ຂ່າວຄາວ ບົດທີ 16 ຂໍ້ທີ 34 ເນາະ, ເພິ່ນວ່າ ໂອ້ ຈົ່ງໂມທະນາພະຄຸນພະຜູ້ເປັນເຈົ້າ, ເພາະພະອົງດີປະເສີດ, ເພາະຄວາມເມດຕາຂອງພະອົງກໍດຳລົງຢູ່ເປັນນິດ. ຕົວນີ້ກໍວ່າ ຈົ່ງໂມທະນາຂອບພະຄຸນພະຜູ້ເປັນເຈົ້າ. ແລະ ໃນພະທຳໂກໂລຊາຍ ບົດທີ 3 ຂໍ້ທີ 15 ເພິ່ນກໍເວົ້າຄືກັນເນາະ, ຂໍ້ທີ 16 ບໍ່ແມ່ນຂໍ້ທີ 15 16 ເພິ່ນວ່າ ຈົ່ງໃຫ້ພະທຳຂອງພະຄຣິດສະຖິດຢູ່ໃນໃຈຂອງພວກເຈົ້າຢ່າງບໍລິບູນ. ຈົ່ງສັ່ງສອນ ແລະ ເຕືອນສະຕິກັນແລະກັນດ້ວຍປັນຍາທຸກຢ່າງ. ຈົ່ງຮ້ອງເພງດ້ວຍເພງສັນລະເສີນ, ເພງນະມັດສະການ ແລະ ເພງຍ້ອງຍໍສັນລະເສີນຝ່າຍພະວິນຍານ, ຄືຈົ່ງຮ້ອງເພງຖວາຍແດ່ພະເຈົ້າດ້ວຍໃຈໂມທະນາຂອບພະຄຸນ. ເຫັນບໍ່? ໃນພະຄຳພີເພິ່ນໄດ້ເວົ້າຫຼາຍໆຕອນມາໃຫ້ເຮົາຂອບພະຄຸນພະເຈົ້າ. ຕົວຕໍ່ໄປກໍຢູ່ເພງສັນລະເສີນ ບົດທີ 30 ຂໍ້ທີ 12 ເນາະ, ບົດທີ 30 ຂໍ້ທີ 12 ເພິ່ນກໍວ່າ ສະນັ້ນ ຂ້ານ້ອຍຈຶ່ງຈະບໍ່ມິດງຽບຢູ່ຕໍ່ໄປ, ແຕ່ຈະຮ້ອງເພງຍ້ອງຍໍສັນລະເສີນຖວາຍແດ່ພະອົງ. ຂ້າແດ່ພະເຈົ້າຢາເວ ພະເຈົ້າຂອງຂ້ານ້ອຍ, ຂ້ານ້ອຍຈະໂມທະນາຂອບພະຄຸນພະອົງຕະຫຼອດໄປເປັນນິດເນາະ, ຕະຫຼອດໄປເປັນນິດ. ອັນນັ້ນມັນຕ້ອງຕະຫຼອດໄປຊີວິດຂອງເຮົາເນາະ ຫຼື ສຸດຊົ່ວຊີວິດຂອງເຮົາເລີຍ. ແລະ ອີກພະທຳໜຶ່ງກໍເອຊາຍາ ບົດທີ 12 ຂໍ້ທີ 4 ເນາະ, ເພິ່ນວ່າ ແລະ ໃນມື້ນີ້ ແລະ ໃນມື້ນັ້ນ ພວກເຈົ້າຈະກ່າວວ່າ ຈົ່ງສັນລະເສີນພະຜູ້ເປັນເຈົ້າ, ຈົ່ງອ້ອນວອນອອກພະນາມຂອງພະອົງ, ຈົ່ງປະກາດບັນດາພະລາຊະກິດຂອງພະອົງທ່າມກາງຊົນຊາດທັງຫຼາຍ, ຈົ່ງປ່າວຮ້ອງວ່າພະນາມຂອງພະອົງເປັນທີ່ ຍົກຍໍເທີດທູນສູງສຸດ. ອັນນີ້ກໍເວົ້າຄືກັນເນາະ ທີ່ວ່າ ຈົ່ງສັນລະເສີນ ຈົ່ງສັນລະເສີນຂອບພະຄຸນພະເຈົ້າເນາະ. ແລະ ຕໍ່ໄປຢູ່ໃນໂຍນາບົດທີ 2 ຂໍ້ 9 ມັນກໍວ່າຄືກັນເນາະ. ແຕ່ຂ້ານ້ອຍຈະຮ້ອງເພງໂມທະນາຂອບພະຄຸນ ແລະ ຈະຖວາຍເຄື່ອງບູຊາແກ່ພະອົງ ແລະ ເຮັດຕາມສິ່ງທີ່ຂ້ານ້ອຍໄດ້ສັນຍາ. ຄວາມພົ້ນມີມາໂດຍທາງພະເຈົ້າ. ເຫັນບໍ່ ເພິ່ນວ່າ ອັນນັ້ນ ເພິ່ນວ່າ ແຕ່ຂ້ານ້ອຍຈະຮ້ອງເພງໂມທະນາຂອບພະຄຸນ. ແລະ ຕໍ່ໄປແມ່ນເພງສັນລະເສີນ ບົດທີ 28 ຂໍ້ 7. ບົດທີ 28 ຂໍ້ 7 ເພິ່ນວ່າ ພະຜູ້ເປັນເຈົ້າເປັນກຳລັງ ແລະ ເປັນໂລ່ຂອງຂ້ານ້ອຍ, ຈິດໃຈຂອງຂ້ານ້ອຍວາງໃຈໃນພະອົງ, ຂ້ານ້ອຍຈຶ່ງຈະໄດ້ຮັບຄວາມອຸປະຖຳ. ສະນັ້ນ ຈິດໃຈຂອງຂ້ານ້ອຍຈຶ່ງຊົມຊື່ນຍິນດີຫຼາຍ, ຂ້ານ້ອຍຈະຖວາຍໂມທະນາແດ່ພະອົງດ້ວຍບົດເພງຂອງຂ້ານ້ອຍ. ໂມທະນາຂອບພະຄຸນເນາະ, ອັນນີ້ກໍຄືກັນໃນເພງສັນລະເສີນ ບົດທີ 28 ຂໍ້ 7 ເນາະ. ແລະ ອັນສຸດທ້າຍຂ້ານ້ອຍເລືອກມາໃນເພງສັນລະເສີນບົດທີ 100 ຂໍ້ 4 ເພິ່ນວ່າ ຈົ່ງເຂົ້າໄປປະຕູພະວິຫານດ້ວຍຈິດໃຈໂມທະນາຂອບພະຄຸນ. ຈົ່ງເຂົ້າໄປໃນເດີ່ນພະວິຫານດ້ວຍການຍ້ອງຍໍສັນລະເສີນ, ຈົ່ງຖວາຍຄຳໂມທະນາຂອບພະຄຸນ ແລະ ຍ້ອງຍໍສັນລະເສີນພະນາມຂອງພະອົງເທີດ. ໂຕນີ້ມີສອງອັນພຸ້ນເນາະ, ມີສອງບ່ອນທີ່ວ່າ ໂຕທຳອິດຫັ້ນແມ່ນເຂົ້າໄປໃນພະວິຫານດ້ວຍຈິດໃຈໂມທະນາຂອບພະຄຸນ ແລະ ໂຕທີສອງແມ່ນເຂົ້າໄປໃນເດີ່ນຂອງພະວິຫານ ແລະ ຍ້ອງຍໍສັນລະເສີນ ຈົ່ງຖວາຍຄຳໂມທະນາຂອບພະຄຸນ ແລະ ຍ້ອງຍໍສັນລະເສີນອົງພະຜູ້ເປັນເຈົ້າເນາະ. ຖ້າເຮົາອ່ານໄປແຮ່ງມີຫຼາຍໆຢູ່ໃນພະຄຳພີເນາະ, ອັນນີ້ຂ້ານ້ອຍເອົາມາແຕ່ເຈັດອັນ ແປດອັນເທົ່ານັ້ນ, ແຕ່ວ່າເພິ່ນວ່າໃຫ້ຂອບພະຄຸນພະເຈົ້າຕະຫຼອດເວລາ ແລ້ວກະສຳລັບທຸກໆຢ່າງທີ່ເກີດຂຶ້ນໃນຊີວິດຂອງເຮົາເນາະ, ໃຫ້ເຮົາຈົ່ງຂອບພະຄຸນພະເຈົ້າຕະຫຼອດ. ຄັນຊິເວົ້າໄປ ຂ້ານ້ອຍກໍເກືອບເປັນແບບອາຈານໂປໂລເນາະ, ອາຈານຊໍນະ, ແຕ່ວ່າພະເຈົ້າປ່ຽນເພິ່ນ ແລ້ວໃສ່ຊື່ໃໝ່ໃຫ້ເພິ່ນເປັນອາຈານພໍເນາະ, ເປັນພາສາລາວວ່າໂປໂລ. ຄັນລາວຊັງຄຣິສຕຽນ ລາວຂ້າຄຣິສຕຽນເນາະ, ຕອນເມື່ອລາວບໍ່ທັນເປັນ, ແຕ່ວ່າເມື່ອພະເຈົ້າປ່ຽນລາວ ແລ້ວລາວກໍມາເປັນຜູ້ຮັບໃຊ້ພະເຈົ້າ ເປັນສາວົກຂອງພະອົງເນາະ, ເປັນຜູ້ປະກາດພະທຳຂອງພະເຈົ້າ. ຂ້ານ້ອຍກໍຊັງຄຣິສຕຽນຄືກັນແຕ່ກີ້ ເພາະວ່າພວກເຮົາຄົນລາວເປັນພຸດເນາະ, ຂ້ານ້ອຍກໍ ເຂົາເຈົ້າມາເວົ້ານຳ ຂ້ານ້ອຍກໍບໍ່ມັກ, ເຂົາເຈົ້າກໍບໍ່ແມ່ນໃຜດອກ ແມ່ນນ້າບ່າວຂ້ານ້ອຍເອງ ຢູ່ສູນເນາະ, ລາວມາປະກາດ ລາວມາເວົ້ານຳພວກຂ້ານ້ອຍ, ພວກຂ້ານ້ອຍໝົດເຮືອນຊັງລາວເນາະ. ລາວອະທິຖານກິນເຂົ້າ ພວກຂ້ານ້ອຍກໍບໍ່ອະທິຖານ ບໍ່ຫຼັບຕາ ກິນກ່ອນລາວອີກ. ຍາມລາວອະທິຖານຢູ່ ພວກຂ້ານ້ອຍກໍຈ້ຳກິນເສີຍເນາະ ໝົດທຸກຄົນ. ພໍ່ຂ້ານ້ອຍຄືກັນເນາະ, ພໍ່ຂ້ານ້ອຍກໍເວົ້າໃຫ້ລາວວ່າ ກູນີ້ນາຊື້ເນາະ, ຂໍໂທດຄຳຫຍາບເນາະ, ເພິ່ນວ່າ ກູນີ້ນາຊື້ມາ ໄດ້ຂອບຄຸນພະເຈົ້າ ໃຫ້ຍັງຂອບໃຈກູນີ້. ແຕ່ວ່າພະເຈົ້າກໍຊົງປ່ຽນເນາະ, ຂອບຄຸນພະເຈົ້າທີ່ພະເຈົ້າກໍປ່ຽນໃຫ້ພໍ່ຂ້ານ້ອຍເປັນມາຮັບເອົາພະອົງເນາະ ຄືກັນ. ແລ້ວເພິ່ນກໍໄດ້ໄປຫາພະເຈົ້າແລ້ວເນາະ, ນ້າບ່າວຂ້ານ້ອຍກໍໄປຫາພະເຈົ້າແລ້ວ. ແຕ່ວ່າຂ້ານ້ອຍເພິ່ນກໍປ່ຽນເນາະ, ຂອບຄຸນພະເຈົ້າທີ່ພະເຈົ້າຊົງເອີ້ນຂ້ານ້ອຍ ຊົງປ່ຽນຈິດໃຈຂ້ານ້ອຍ ໃຫ້ຂ້ານ້ອຍໄດ້ມາຮັບໃຊ້ພະອົງ. ຂ້ານ້ອຍຂອບຄຸນພະເຈົ້າຕະຫຼອດເວລາເນາະ. ເອແມນ. ພະເຈົ້າອວຍພອນ. ຂອບຄຸນ ໃຫ້ກັນອະທິຖານເນາະ. ສາທຸການແດ່ພະລາຊາເຈົ້າ, ຂອບພະຄຸນພະອົງສຳລັບເຊົ້າວັນນີ້ທີ່ພວກຂ້ານ້ອຍໄດ້ມີຈິດໃຈຖ່ອມລົງ ແລະ ຂອບພະຄຸນພະອົງ ທີ່ພະອົງໄດ້ຊົງຮັກພວກຂ້ານ້ອຍທຸກໆຄົນ. ທັງໆທີ່ພວກຂ້ານ້ອຍບໍ່ຮູ້ຈັກພະອົງ, ພະອົງກໍຊົງຮັກພວກຂ້ານ້ອຍ ຕະຫຼອດ ຕັ້ງແຕ່ມື້ທີ່ພວກຂ້ານ້ອຍໄດ້ເກີດມາ ພະອົງກໍຊົງຮັກພວກຂ້ານ້ອຍ ແລະ ພວກຂ້ານ້ອຍຂອບພະຄຸນພະອົງ ສຳລັບຄວາມຮັກຂອງພະອົງທີ່ມີແກ່ພວກຂ້ານ້ອຍທຸກໆຄົນ. ຂໍໃຫ້ພວກຂ້ານ້ອຍຈົ່ງຈົດຈຳເອົາຄຳສອນຂອງພະອົງໄປໃຊ້ໃນຊີວິດຂອງພວກຂ້ານ້ອຍ ໃຫ້ເປັນໄປຕາມນ້ຳພະໄທຂອງພະອົງເຖີດ ໃຫ້ພວກຂ້ານ້ອຍໄດ້ຮັກກັບພະອົງ ໃຫ້ພວກຂ້ານ້ອຍໄດ້ຮັບໃຊ້ພະອົງຕະຫຼອດໄປ ໃນພະນາມຂອງອົງພະມະຫາເຢຊູຄຣິດເຈົ້າ. ອາເມນ. ອາເມນ. ໂອເຄເນາະ ນີ້ກໍໄປໄວເດີນີ້. ຕໍ່ໄປເປັນສິນມະຫາສະໜິດເນາະ ອັນນີ້ຂ້ານ້ອຍກໍບໍ່ທັນໄດ້ປ່ຽນ ອັນນີ້ເປັນສິນມະຫາສະໜິດກ່ອນເນາະ. ພໍ່ແມ່ພີ່ນ້ອງທີ່ຮັກໃນອົງພະເຢຊູຄຣິດເຈົ້າ, ນີ້ຄືໂຕະຂອງອົງພະເຢຊູຄຣິດເຈົ້າ, ເພິ່ນໄດ້ຕັ້ງຂຶ້ນໄວ້ເພື່ອເຮົາທຸກໆຄົນ ແລະ ພະອົງເຊີນພວກເຮົາໝົດທຸກຄົນ ແລະ ພະອົງຍິນດີຕ້ອນຮັບເຮົາໝົດທຸກຄົນ ຜູ້ໃດທີ່ຈະຢາກຮັບເອົາຂອງຂວັນອັນລ້ຳຄ່າທີ່ພະອົງໄດ້ມີໃຫ້ແກ່ເຮົາ. ໃນຄືນທີ່ພະເຢຊູເຈົ້າຈະຊົງຖືກທໍລະຍົດນັ້ນ, ພະອົງໄດ້ຊົງຈັບເອົາເຂົ້າຈີ່ຂຶ້ນມາ ແລະ ເມື່ອໂມທະນາຂອບພະຄຸນແລ້ວ, ພະອົງຊົງຫັກເຂົ້າຈີ່ນັ້ນ ແລະ ຍື່ນໃຫ້ສາວົກຂອງພະອົງ ແລະ ຊົງກ່າວວ່າ, ນີ້ຄືກາຍຂອງເຮົາທີ່ຫັກອອກເພື່ອເຈົ້າທັງຫຼາຍ. ຈົ່ງເຮັດສິ່ງນີ້ເພື່ອເປັນການລະນຶກເຖິງເຮົາ. ແລະ ຢ່າງດຽວກັນນັ້ນ, ພະອົງຊົງຈັບເອົາຈອກຂຶ້ນມາ ແລະ ເມື່ອໂມທະນາຂອບພະຄຸນແລ້ວ, ພະອົງຊົງກ່າວວ່າ, ນີ້ຄືພະສັນຍາອັນໃໝ່ທີ່ເຮົາໄດ້ມີໃຫ້ແກ່ເຈົ້າ, ຄືພະໂລຫິດຂອງເຮົາເອງທີ່ໄຫຼລົງບົນໄມ້ກາງແຂນເພື່ອຄວາມຜິດບາບຂອງເຈົ້າທັງຫຼາຍ. ຈົ່ງເຮັດສິ່ງນີ້ເພື່ອເປັນການລະນຶກເຖິງເຮົາ. ແລະ ທຸກໆຄັ້ງທີ່ເຮົາໄດ້ກິນ ແລະ ດື່ມຈາກຈອກນີ້, ຈົ່ງໃຫ້ເຮົາກິນ ແລະ ດື່ມ ເພື່ອເປັນການລະນຶກເຖິງອົງພະເຢຊູຄຣິດເຈົ້າ, ຈົນກວ່າພະອົງຈະສະເດັດກັບມາຫາພວກເຮົາອີກ. ອາເມນ. ເຮົາຮ່ວມໃຈກັນອະທິຖານເນາະ. ສາທຸການແດ່ພະລາຊາບິດາເຈົ້າ, ຂອບພະຄຸນພະອົງສຳລັບຄວາມຮັກ, ຄວາມເມດຕາຂອງພະອົງທີ່ມີແກ່ພວກຂ້ານ້ອຍທຸກໆຄົນ. ຂອບພະຄຸນສຳລັບພະອົງທີ່ໄດ້ສິ້ນພະຊົນບົນໄມ້ກາງແຂນເພື່ອຄວາມຜິດບາບຂອງລູກໆທັງຫຼາຍ. ພວກຂ້ານ້ອຍຮັກພະອົງ ແລະ ອະທິຖານມອບທຸກສິ່ງນີ້ໃຫ້ກັບພະອົງ ໃນພະນາມຂອງອົງພະມະຫາເຢຊູຄຣິດເຈົ້າ. ອາເມນ. ອາເມນ. ຮາເລລູຢາ. ຂໍເຊີນພໍ່ແມ່ພີ່ນ້ອງ. ເອົາສິ່ງທີ່ເປັນກາຍຂອງພະຄຣິດຫັກອອກກັນນະ. ອາໂມເຊ ນີ້ຄືພະກາຍຂອງພະຄຣິດຫັກອອກກັນ. ໂມ ນີ້ຄືພະກາຍຂອງພະຄຣິດຫັກອອກ. ເອົາໃຫ້ເຈົ້າໄປກ່ອນ. ນີ້ຄືພະກາຍຂອງພະຄຣິດຫັກອອກ. ສົມມຸດມີແລ້ວກໍເຈົ້າມາ. ຕໍ່ມານີ້ຄືພະກາຍຂອງພະຄຣິດຫັກອອກເປັນຕາ. ນີ້ຄືພະກາຍຂອງພະຄຣິດຫັກອອກ. ໂຕມັນເຫຼືອກໍຍັງມີ. ອາເມນ. ໂນ. ອາເມນ. ມາເລ ນີ້ຄືພະກາຍຂອງພະຄຣິດຫັກອອກ. ນີ້ຄືພະກາຍຂອງພະຄຣິດ. ອາເມນ. ອາເມນ. ນີ້ແມ່ນພະກາຍຂອງພະຄຣິດຫັກອອກໄປ. ນີ້ແມ່ນພະໂລຫິດຂອງພະຄຣິດຫັກອອກໄປ. ຂອບຄຸນພະເຢຊູ ເຂົ້າຈີ່ກັບນ້ຳນີ້ແຊບເນາະ. ຂໍໃຫ້ພະຄຸນ, ຄວາມຮັກ ແລະ ສັນຕິສຸກທີ່ມາຈາກອົງພະເຢຊູຄຣິດເຈົ້າ ຈົ່ງສະຖິດຢູ່ກັບພໍ່ແມ່ພີ່ນ້ອງທຸກໆທ່ານຕະຫຼອດໄປ ແລະ ຢູ່ນຳຂອງພວກອາຈານດ້ວຍ. ອາເມນ. ອາເມນ.